ໄປຊົມຄລິບວິດີໂອ ຢ່າລືມ. ສະບາຍດີທຸກຄົນເນາະ, ມື້ນີ້ເຮົາກໍໄປຫຼິ້ນບຸນຊ່ວງເຮືອເຊທ່າມ່ວງເນາະທຸກຄົນເນາະ. ແຕ່ວ່າຕອນນີ້ຄົນມາຫຼາຍເລີຍມື້ນີ້, ມື້ນີ້ແມ່ນມື້ທີ່ວັນທີ 30 ທຸກຄົນ, ເດືອນ 10 ວັນທີ 30 ນະ, ບຸນຢູ່ເຊທ່າມ່ວງເນາະທຸກຄົນເນາະ, ຢູ່ເຊທ່າມ່ວງເດີທຸກຄົນ. ເພາະວ່າຄົນມາຫຼາຍແຮງທຸກຄົນ ມື້ນີ້ນະ, ຄຶກຄື້ນແຮງທຸກຄົນ. ຂ້ອຍບອກເລີຍວ່າມື້ນີ້ນະເດືອດເດືອດ. ປ້າ ທຸກຄົນ ລົດຕິດແຮງ. ຕອນນີ້ຂ້ອຍກຳລັງຍ່າງຢູ່ເນາະ, ເພາະວ່າຂ້ອຍມາຄົນດຽວທຸກຄົນ. ແຕ່ວ່າສຽວສັນຫຼັງເດ້ ມາຄົນດຽວ. ເປັນຫຍັງສຽວສັນຫຼັງ? ແບບເຮົາຄົນບໍ່ໄດ້ລຶ້ງເຄີຍແຖວນີ້ເດ້, ເພາະວ່າເຮົາຄົນເມືອງນອງເນາະ, ໄປຫຼິ້ນເຂດນີ້ຢ້ານແບບ ຢ້ານຄົນບໍ່ດີກັບເຮົານະ. ແຕ່ອ້າຍຄົນນີ້ເພິ່ນໃຈດີເນາະ, ເພິ່ນຮູ້ຈັກກັບເຮົາ ຊື້ເບຍໃຫ້ເຮົາສອງປ໋ອງເນາະ. ພໍດີເຮົາໄປນຳລາວເນາະທຸກຄົນເນາະ, ພໍດີ 9 ໂມງລາວກໍກັບເນາະ, ເຮົາກໍເລີຍໄປຄົນດຽວອີກ ສຽວສັນຫຼັງຄືເກົ່າ. ເພາະວ່າເຮົາໄປເຂດນີ້ມັນບໍ່ຄືເຂດບ້ານເຮົາເນາະ, ເຂດເຮົາລະຄືວ່າເຮົາຮູ້ຈັກຫຼາຍຄົນເນາະ, ແຕ່ວ່າເຂດນີ້ເຮົາບໍ່ໄດ້ຮູ້ຈັກໃຜຈັກຄົນເນາະ. ແຕ່ວ່າເຮົາຢ້ານໜ້ອຍໜຶ່ງເນາະ, ຢ້ານເຂົາຄິດບໍ່ດີກັບເຮົານະ. ບາງທີເຂົາຫຼົງຄົນ, ບາງທີເຂົາຕັ້ງໃຈເຈດຕະນາເຮົາເນາະ, ກະບາງຄົນກະຄິດຜິດກັບເຮົາແບບນັ້ນແບບນີ້ນະ. ນັ້ນແຫຼະເຮົາຢ້ານທີ່ສຸດເນາະ. ເຮົາກໍບໍ່ໄດ້ດັງ, ແຕ່ວ່າເຂົາເຄີຍເຫັນຄລິບເຮົາແນວນັ້ນແນວນີ້, ເຮົາສ້າງສັນແບບສ້າງຄວາມບັນເທີງອີ່ຫຍັງນະ, ຢ້ານເຂົາຜິດໃຈກັບເຮົາເນາະທຸກຄົນ. ຕອນນີ້ເຮົາກໍໄປແນມຊ້າຍແນມຂວາເດ້, ແບບລະແວງນະ, ແບບຢ້ານຄົນຫຼາຍຄົນ, ແບບເຮົາລະແວງໄປເຂດເມືອງພີນນີ້ນະ. ແຕ່ປົກກະຕິກະບາງຄົນກະໃຈດີກັບເຮົາ, ບາງຄົນກະບໍ່ນັ້ນບໍ່ນີ້ເນາະ, ບາງຄົນກະດີ, ບາງຄົນກະຊົ່ວ, ນີ້ມັນຂຶ້ນກັບຄົນບາງຄົນເນາະ. ແຕ່ວ່າຕອນນີ້ນະ ຂ້ອຍໄປຮອດບ່ອນນີ້ແລ້ວທຸກຄົນ. ຕອນນີ້ກຳລັງຍ່າງເນາະ, ຍ່າງຕາມຄັນຝາຍເນາະ, ຫຼືວ່າຄັນນອງນີ້ແຫຼະທຸກຄົນເອີຍ, ເພາະວ່າຄົນຫຼາຍແຮງທຸກຄົນ. ນີ້ເຫັນບໍ່? ຕອນນີ້ຂ້ອຍກຳລັງໄປເຫັນຜູ້ສາວທຸກຄົນ. ນີ້ຜູ້ສາວບາງຄົນກໍໄປເນາະ, ແຕ່ຜູ້ສາວບາງຄົນກໍກັບທຸກຄົນ. ນີ້ເຫັນບໍ່? ຜູ້ສາວກັບຕອນນີ້ນະທຸກຄົນ. ປ້າໂຕ ນີ້ຄົນມາຫຼາຍແຮງທຸກຄົນຕອນນີ້. ປ້າໂຕ ຂ້ອຍບອກເລີຍ ມື້ນີ້ເດືອດແຮງທຸກຄົນ. ປ້າໂຕ ບໍ່ຢາກຊິເວົ້າເລີຍຄົນໃນມື້ນີ້ທຸກຄົນ. ເຫັນບໍ່? ມື້ນີ້ເປັນມື້ທີ່ວ່າຫຼາຍທີ່ສຸດຄົນມາເນາະ, ມື້ວັນທີ 30 ທຸກຄົນ. ຍັງແຕ່ວ່າມື້ອື່ນເປັນມື້ວັນທີ 31 ເພາະວ່າມື້ວັນທີ 31 ນະ ຄົນຫຼາຍບໍ່ຮູ້ຄືກັນເນາະ, ແຕ່ວ່າເຮົາຍັງບໍ່ໄດ້ຮູ້ເລື່ອງນີ້ເນາະ. ແຕ່ວ່າມື້ນີ້ຂ້ອຍບອກເລີຍວ່າເດືອດແຮງທຸກຄົນ, ຄົນມາຫຼາຍແຮງ. ເພາະວ່າຄົນນະ ບໍ່ວ່າຄົນຈະຊື້ເຄື່ອງ, ບໍ່ວ່າຄົນຈະໄປເຂົ້າວົງນະ, ປາດຫຼາຍອີ່ຫຼີຄົນ. ແຕ່ວ່າຕອນນີ້ເຮົາກໍຍ່າງແບບ ໂອ້ຍ ທຸກຄົນເອີຍ ສຽວສັນຫຼັງແບບຄິດຫຼາຍແລ້ວທຸກຄົນ. ເຮົາມື້ນີ້ນະ ເຮົາໄປໃສມາໃສແບບເຂົາແນມເຮົານະ, ບາງເທື່ອເຂົາຢາກທັກທາຍອີ່ຫຍັງນະ ນີ້ແຫຼະທຸກຄົນເອີຍ. ແຕ່ວ່າເຮົາຄິດຫຼາຍແລ້ວ, ບາງຄົນກໍແນມເຮົາ ເຮົາກໍຢ້ານແລ້ວເດ້. ເພາະວ່າເຮົາໄປເຂດເຂົາ ບໍ່ແມ່ນເຂດບ້ານເຮົານະທຸກຄົນເນາະ. ອັນນີ້ແຫຼະເຮົາຢ້ານທີ່ສຸດ. ນີ້ກໍຄືເຂົາເຈົ້າຊື້ເຄື່ອງບໍ່ ຂາຍດີແຮງ ພວກທີ່ຂາຍເຄື່ອງນະທຸກຄົນເນາະ. ນີ້ເຫັນບໍ່ ຄົນມາຫຼາຍທີ່ເຂົາຊື້ເຄື່ອງນະ, ແຕ່ວ່າເຮົາບໍ່ມີເງິນຈັກກີບທຸກຄົນ. ແຕ່ວ່າມື້ນີ້ກໍມີ ບໍ່ມີ ມີຄືກັນວ່າມີ ແຕ່ບໍ່ໄດ້ຫຼາຍເນາະ. ເອື້ອຍເຮົາໂອນໃຫ້ເຮົາເງິນນະ, ໂອນໃຫ້ເງິນເຮົານະ ປະມານ 100,000 ນີ້ແຫຼະທຸກຄົນເອີຍ. ແຕ່ວ່າມື້ນີ້ເຮົາກໍໄດ້ໄປເລາະນຳໝູ່ຄືກັນເນາະ, ພໍໄດ້ຊື້ນ້ຳມັນລົດ ພໍໄດ້ຈ້າງຄ່າຝາກລົດເນາະ, ກໍເລີຍໄປເລາະນຳໝູ່ນຳຄູ່ຄືກັນ. ນີ້ເຫັນບໍ່ທຸກຄົນ ສະພາບບ່ອນໄປຫຼິ້ນບຸນນະ, ໄປຫຼິ້ນບຸນຄືເຂົາໄປດຳນາເນາະ. ເຫັນບໍ່ ສະພາບທາງເນາະທຸກຄົນ. ປ້າໂຕ ຕົ້ມ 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 ມານີ້ ປ້າໂຕ ຂ້ອຍບອກເລີຍມື້ນີ້ນະ ທັງມ່ວນ ທັງມັນ ທັງຕົ້ມຫຼາຍອີ່ຫຼີ. ໂອ້ ບໍ່ຢາກຊິເວົ້າເລີຍນະ, ທັງຢ້ານອີ່ຫຍັງນະ, ທັງມ່ວນທັງຢ້ານເດ້. ເຮົາມື້ນີ້ໄດ້ລະແວງຫຼາຍແລ້ວເນາະ, ເພາະວ່າຄິດແນວນັ້ນຄິດແນວນີ້ເນາະ, ເພາະວ່າມາຄົນດຽວແດ່. ເຮົາເປັນຄົນເມືອງນອງເນາະ ທີ່ວ່າໄປຫຼິ້ນຢູ່ເມືອງພີນ ຢູ່ເຊທ່າມ່ວງເນາະທຸກຄົນເນາະ. ແຕ່ບາງຄົນກໍຮູ້ຈັກຂ້ອຍເນາະ, ເພາະບາງຄົນກໍທັກທາຍ, ບາງຄົນກໍຂໍຖ່າຍຮູບ, ບາງຄົນກໍເປັນ FC ເນາະ. ແຕ່ວ່າເຮົານະ ເຮົາຄິດບໍ່ດີເອງທຸກຄົນ, ຢ້ານເຂົາຄິດບໍ່ດີກັບເຮົາເນາະ. ແຕ່ວ່າຕອນນີ້ເຮົາຖ່າຍໄວລຸ້ນເນາະ, ເຂົາເຈົ້າສັດໝາກປຸງພີ່ນ້ອງເອີຍ. ແຕ່ວ່າຕອນນີ້ຂ້ອຍຊິຖ້າເບິ່ງໄວລຸ້ນສັດໝາກປຸງເນາະ ວ່າສີມືສ່ຳໃດ ຝີມືສ່ຳໃດເນາະ. ແຕ່ວ່າຕອນນີ້ຖ້າລຸ້ນຢູ່ທຸກຄົນ, ເພາະວ່າເຮົາບໍ່ມີໝູ່ບໍ່ມີຫຍັງນະ, ເຫັນອັນເຂົາແບບບໍ່ໄດ້ແຕ່ແບບເຫັນຍິ້ມໃສ່ເຮົາ ເຮົາກໍກ້າຖ່າຍຢູ່ໃດ໋. ແຕ່ວ່າບາງຄົນບໍ່ໄດ້ຍິ້ມແບບໃສ່ສາຍຕາແບບໂຫດໆນະ, ສາຍຕາແບບຕຶງໆນະ, ຂ້ອຍບໍ່ກ້າຖ່າຍ ແລະ ຂ້ອຍບໍ່ກ້າແນມເນາະທຸກຄົນເນາະ. ຄືໂຈະນີ້ກໍມີຮອຍຍິ້ມ ມີຫຍັງສ້າງສັນແບບຄວາມບັນເທີງນະ, ແບບເຮັດໃຫ້ເຮົາແບບກ້າທັກທາຍອີ່ຫຍັງປະມານນີ້ແຫຼະທຸກຄົນ. ແຕ່ວ່າເຮົາບໍ່ໄດ້ກ້າທັກທາຍດອກ, ແຕ່ວ່າເຮົາຖ່າຍນີ້ໄດ້ຢູ່ເນາະ, ຖ້າເບິ່ງເຂົາສັດໝາກປຸງ ແຕ່ວ່າບໍ່ໄດ້ຖືກທຸກຄົນ. ເຫັນບໍ່ ເສຍໃຈແຮງເອີຍ ເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຫຼັງຈາກນີ້ເຮົາກໍຖ່າຍຜູ້ສອກຜູ້ສາວ ຜູ້ບ່າວ ຜູ້ບ່າວນ້ອຍເນາະ. ເວົ້າຜິດກໍຂໍໂທດແດ່ເດີ, ເພາະວ່າເຮົານະບໍ່ຢາກຕັດຕໍ່ຫຼາຍເນາະ, ບໍ່ຢາກເວົ້າຊ້ຳໄປຊ້ຳມາເນາະ, ເຮົາກໍຢາກເວົ້າຄຳດຽວກໍຈົບເລີຍເນາະ. ເພາະວ່າຄລິບນີ້ມັນຈະຍາວໜ້ອຍໜຶ່ງເນາະ, ປະມານ 18 ນາທີທຸກຄົນ. ເພາະວ່າຖ້າຜູ້ໃດທີ່ເຫັນຄລິບນີ້ນະ ເຫັນຮູບຕົວເອງນະ ແຄປແລ້ວກໍໄປເມັ້ນໃນຄອມເມັນເລີຍ, ແຄປຮູບແລ້ວກໍເມັ້ນໃນຄອມເມັນເດີທຸກຄົນເດີ. ຢາກຮູ້ວ່າມີໃຜແດ່ທີ່ວ່າເຫັນຄລິບຂ້ອຍນະ, ຂ້ອຍຢາກຮູ້ວ່າມີໃຜແດ່. ທີ່ມາຫຼິ້ນຢູ່ເມືອງພີນ ເຊທ່າມ່ວງເນາະທຸກຄົນເນາະ. ແລະກະຜູ້ໃດທີ່ຢາກຮູ້ຢາກເຫັນຄລິບຕົວເອງເນາະ ຫຼືວ່າເປັນແນວໃດເນາະ ກະເບິ່ງຄລິບນີ້ໃຫ້ຈົບເນາະ. ກະສຳລັບຜູ້ໃດທີ່ວ່າເຫັນຕົວເອງກະຄອມເມັນແດ່ເດີ ແຄບຮູບໄປພ້ອມ ແຄບຮູບແລ້ວກະໄປເມັນໃຫ້ວ່ານີ້ເດີ ຂ້ອຍເດີ ໂອ້ຍເນາະ ເພື່ອເຮົາຢາກຮູ້ຈັກເນາະທຸກຄົນເນາະ. ເພາະວ່າຄລິບນີ້ເຮົາຈະຖ່າຍຍາວໆ ເພື່ອໃຫ້ແບບຄົນໄດ້ຮູ້ຈັກວ່າຂ້ອຍນີ້ເປັນສາຍຄອນເທັນເລື່ອງນີ້ເນາະ ແຕ່ວ່າຂ້ອຍນະຖ່າຍເລື່ອງກ່ຽວກັບບັນເທີງການໃຊ້ຊີວິດປະຈຳວັນແດ່ ແຕ່ວ່າບາງທີມີເວລາໄປຖ່າຍນັ້ນໄປຖ່າຍນີ້ ເຮົາກໍໄປຄືເກົ່າ ພີ່ນ້ອງເອີຍ. ແຕ່ວ່າຕອນນີ້ເນາະ ເຮົາຄອຍຖ່າຍຄອຍໄປຄອຍມາເນາະ ເບິ່ງຜູ້ຊອກຜູ້ສາວ ແລະຜູ້ບອກຜູ້ບ່າວເນາະທຸກຄົນເນາະ. ນີ້ຜູ້ສາວທຸກຄົນ ເຂົາເຈົ້າສັດໝາກປຸງນີ້ແຫຼະທຸກຄົນເອີຍ. ແຕ່ວ່າເຮົາມື້ນີ້ນະ ເຮົາບໍ່ມີຜູ້ສາວທຸກຄົນເນາະ ມາຄົນດຽວເນາະທຸກຄົນເນາະ ເພາະວ່າເຮົາເປັນຄົນເມືອງນອງເນາະ. ແຕ່ວ່າມາເຂດນີ້ເຮົາກະຢ້ານຄືວ່າແຫຼະ ຢ້ານໆໜ້ອຍໜຶ່ງເນາະ ເພາະວ່າເຮົາຄົນບໍ່ຮູ້ຈັກ ຄົນບໍ່ໄດ້ລຶ້ງກັນແດ່ເນາະທຸກຄົນເນາະ. ແຕ່ວ່າໄປຕອນນີ້ກະເລາະຖ່າຍເບິ່ງຄົນຫຼາຍແຮງມື້ນີ້ທຸກຄົນ ບໍ່ຄືມື້ວັນທີ 29 ຝົນຕົກແດ່ ຄົນກະບໍ່ໄດ້ມາເລີຍເນາະ. ນີ້ເຮົາເບິ່ງບ່ອນທີ່ເຂົາຫຼິ້ນສະໄລເດີບໍ ເຂົາເອີ້ນວ່ານີ້ ປ້າ ພວກທີ່ຕັ້ງສະໄລເດີນີ້ນະ ໄດ້ເງິນຫຼາຍແທ້ໆ ເພາະວ່າຄົນຍາດກັນເຂົ້ານະທຸກຄົນ. ປ້າ ບໍ່ວ່າເດັກນ້ອຍ ບໍ່ວ່າຜູ້ບອກຜູ້ບ່າວນ້ອຍເນາະ ເລີ່ມເປັນຜູ້ບ່າວໃຫຍ່ນີ້ແຫຼະ ເຂົາກໍຍັງຫຼິ້ນຄືກັນເດ້ທຸກຄົນເອີຍ. ນີ້ເຫັນບໍ່ ຜູ້ບ່າວນ້ອຍບໍ່ຈັກ ຜູ້ບ່າວໃຫຍ່ບໍ່ຈັກ. ອໍ ພໍ່ຄ້າທີ່ວ່າຕັ້ງນີ້ໄດ້ເງິນຫຼາຍແທ້ ເພາະວ່າເບິ່ງນີ້ ເຂົາ ຄົນຂຶ້ນຢູ່ພຸ້ນເຕັມທຸກຄົນ ຢູ່ໜ້າປະຕູນີ້ນະ ກະເຕັມ ຈົນຮັບເງິນບໍ່ທັນນະ ຜູ້ທີ່ເຈົ້າຂອງນີ້ນະ. ປ້າໂທ້ ດີແຮງມື້ນີ້ນະ ປ້າໂທ້ ມີໃຜໆກໍຢາກເຂົ້າ ບໍ່ວ່າເດັກນ້ອຍຄືວ່າຜູ້ໃຫຍ່ເນາະທຸກຄົນເນາະ. ນີ້ເຫັນບໍ່ ປ້າໂທ້ ຕອນນີ້ເຮົາກຳລັງຖ່າຍເບິດເດ້ ເພາະວ່າເຮົາມື້ນີ້ນະມາຄົນດຽວພ້ອມເນາະທຸກຄົນເນາະ. ແຕ່ຈັ່ງໃດກະຝາກກົດໄລກົດແຊຄລິບເຮົານີ້ເດີ ຜູ້ໃດທີ່ເຫັນຄລິບນີ້ກະເບິ່ງໃຫ້ແຕ່ຕົ້ນຈົນຈົບ ອາດຈະຮູ້ວ່າໂຕເອງກະຢູ່ໃນຄລິບນີ້ເນາະ. ສຳລັບງານໃນມື້ນີ້ເນາະ ທັງມ່ວນທັງມັນ ສຳລັບຜູ້ໃດທີ່ວ່າມີເງິນ ມີຜູ້ຊອກ ມີຜູ້ສາວ ມີຜູ້ບອກ ມີຜູ້ບ່າວເນາະ ມ່ວນແນ່ນອນ ໄປເປັນຄູ່ເນາະ. ຄືເຮົານະເປັນຄົນໂສດແດ່ ກະບໍ່ມີເງິນແດ່ ກະບໍ່ໄດ້ມ່ວນປານໃດເນາະ ມ່ວນແດ່ກະເມື່ອຍແດ່ເຮົາທຸກຄົນເນາະ ເພາະວ່າເຮົາຍ່າງໄປຍ່າງມາເນາະທຸກຄົນເນາະ ເພາະເລາະຫາເບິ່ງຜູ້ສາວນະທຸກຄົນເອີຍ. ມີແຕ່ຜູ້ສາວງາມໆ ແຕ່ວ່າເຮົາເອົາມາເປັນແຟນບໍ່ໄດ້ດອກ ເຂົານະ ເຂົາບໍ່ໄດ້ມັກຄົນໜ້າຕາຄືເຮົານີ້. ບາງຄົນເຂົາບໍ່ມັກຄົນທີ່ບໍ່ມີເງິນນະວ່າຊັ້ນ ຄືເຮົາບໍ່ມີເງິນເຮົາກໍທຳໃຈເນາະທຸກຄົນເນາະ ເພາະວ່າຜູ້ສາວຍຸກນີ້ນະ ເຮົາຫາຍາກດອກຜູ້ຍິງທີ່ແບບຄົບດ້ວຍໃຈເນາະທຸກຄົນເນາະ. ຕອນນີ້ເຮົາກໍເລາະໄປເລາະມາ ປ້າ ທຸກຄົນ ມີເດັກນ້ອຍວ່າ FC ເວີຍ ເຮົາເປັນ FC ເຈົ້າເດີອ້າຍ. ໂອ້ ເປັນ FC ເນາະ ໂອ້ ມີ FC ແລ້ວມື້ນີ້ ເຮົາດີໃຈທີ່ສຸດ ເວົ້າບໍ່ອອກເລີຍ ດີໃຈນະ ມີ FC ທຸກຄົນ. ແຕ່ວ່າມື້ນີ້ກໍບາງຄົນກໍຂໍຖ່າຍຄລິບ ບາງຄົນກໍຂໍຖ່າຍຮູບພີ່ນ້ອງເອີຍ. ແຕ່ວ່າເຮົາກໍຍັງມີບຸນນະ ມີໝູ່ຄູ່ຮັກແພງ. ແຕ່ເຮົາໄປມື້ນີ້ເສຍດາຍທີ່ວ່າເຮົາບໍ່ມີມືກ້ອງເນາະທຸກຄົນເນາະ. ປົກກະຕິເຮົາມີມືກ້ອງນີ້ສະບາຍ ເຮົາຈະຖ່າຍຄລິບເຕັ້ນຢູ່ນັ້ນຢູ່ນີ້ເນາະ ແຕ່ວ່າຕອນນີ້ເຮົາບໍ່ມີມືກ້ອງເນາະ ໄປໃສກໍຖ່າຍເອງເນາະ ຖ່າຍດ້ວຍມືຕົວເອງເນາະ. ເບິ່ງເສັ້ນທາງເນາະທຸກຄົນ ປ້າ ປຽກນີ້ ຂີ້ຕົມນີ້ຄືເຂົາໄປດຳນາເລີຍທຸກຄົນ. ນີ້ໝາກປຸງທີ່ເຂົາສັດໄປແລ້ວເນາະ ປ້າຕິໂທ ໝາກປຸມເປົ່າທີ່ເຂົາສັດໄປແລ້ວເນາະທຸກຄົນເນາະ ມັນຈະແຕກແບບນີ້ເລີຍ. ປ້າ ຫຼາຍອີ່ຫຼີ ຫຼາຍອະຍະທຸກຄົນ. ນີ້ຜູ້ສາວ ປ້າ ແຕ່ເຂີນກ້ອງພີ່ນ້ອງ ເຂົາບໍ່ກ້າແນມເລີຍກ້ອງນະ ເຂີນ ຍິ້ມແຍ້ມແຈ່ມໃສ ປ້າໂຕ. ແຕ່ວ່າເສຍດາຍ ແຕ່ວ່າຝົນຕົກມື້ນີ້ເນາະທຸກຄົນເນາະ. ນີ້ເຂົາຮູ້ຈັກວ່າເປັນ FC ເດີອ້າຍ. ໂອ້ ໄດ້ ໂອເຄ ໂອເຄ ເປັນ FC ກໍໄດ້ເນາະ ເຮົາແຮ່ງເຮົາມັກແລ້ວ ມີຄົນຮູ້ຈັກເຮົານະ. ຫຼັງຈາກນີ້ເຮົາກໍເລາະໄປອີກເນາະທຸກຄົນເນາະ ບໍ່ຮູ້ວ່າຮ່ອມໃດຮ່ອມໃດ ອັນນີ້ເຮົາກໍບໍ່ຮູ້ຄືກັນ ເພາະວ່າເຂົາບໍ່ໄດ້ຕິດເນາະ ແຕ່ວ່າມັນເປັນເສັ້ນທາງທີ່ເຂົາໄປເນາະ ແຕ່ວ່າແຄມໆທາງເຂົາຈະຕັ້ງເປັນຮ້ານແບບນີ້ເລີຍທຸກຄົນ. ແຕ່ວ່າຕອນນີ້ເຮົາກໍໄປຢຽບຕົວນີ້ເລີຍທຸກຄົນ ປ້າ ຂີ້ຕົມນີ້ທຸກຄົນເອີຍ ປານເຂົາໄປດຳນາເລີຍ ປ້າ ໄປມື້ນີ້ນະ. ແຕ່ບັນຍາກາດຄຶກຄື້ນຢູ່ແລ້ວ ແຕ່ວ່າເສຍດາຍ ແຕ່ວ່າມັນມີຕົມຫຼາຍເນາະທຸກຄົນເນາະ ຂີ້ຕົມນີ້ນະ ໄປຍາກອີ່ຫຼີທຸກຄົນ. ສຳລັບຜູ້ໃດທີ່ວ່າຢາກຕາມຫາໂຕເອງໃນຄລິບ ຕ້ອງເບິ່ງຄລິບນີ້ໃຫ້ຈົບສາກ່ອນເນາະ ຖືວ່າຄລິບນີ້ເປັນຄລິບລວມທີ່ວ່າຂ້ອຍຖ່າຍຍາວທີ່ສຸດ ສະເພາະມື້ວັນທີ 30 ບຸນຊ່ວງເຮືອຢູ່ເຊທ່າມ່ວງເນາະທຸກຄົນເນາະ. ແຕ່ວ່າຕອນນີ້ເຮົາກໍເບິ່ງຜູ້ບ່າວເນາະ ທີ່ວ່າເຂົາສັດໝາກປຸງ ແຕ່ວ່າເຮົາບໍ່ໄດ້ຖ່າຍ ແບບເຮົາຖ່າຍຫາແບບວ່າຢາກເຫັນຄົນທີ່ມາລວມໆຫຼາຍໆຄົນຢູ່ນີ້ເນາະທຸກຄົນເນາະ. ຕອນນີ້ເຮົາກໍໄປຢູ່ຕໍ່ໜ້າວົງເນາະ ແຕ່ວ່າຕອນນີ້ຍັງບໍ່ໄດ້ຮອດທຸກຄົນ ແຕ່ວ່າຕອນນີ້ເຮົາກຳລັງໄປເນາະທຸກຄົນເນາະ. ນີ້ເຂົາເຈົ້າມີເງິນນະ ມ່ວນຫຼິ້ນນັ້ນຫຼິ້ນນີ້ ຄືເຮົາມີເງິນກະຢາກຫຼິ້ນຢູ່ໃດ໋ ແຕ່ວ່າບໍ່ມີເງິນເນາະ ມີຢູ່ເງິນ 2-3 ພັນເນາະ ແຕ່ມັນບໍ່ໄດ້ພຽງພໍດອກ. ແຕ່ວ່າມື້ນີ້ເນາະທຸກຄົນເນາະ ໜຶ່ງນີ້ກໍບໍ່ມີມືກ້ອງ ຖ້າວ່າເຮົາຈະຍິງນັ້ນຍິງນີ້ ຕ້ອງມີຜູ້ຈັບກ້ອງໃຫ້ເນາະ ແລ້ວກະແລ້ວຈະສະບາຍເນາະ. ນີ້ທຸກຄົນ ບາງຄົນກະແອບຊິມໆຊ້ຳໆເນາະ ວ່າໃຜນີ້ແມ່ນໃຜວະ. ບາງຄົນກະອາດຈະເຄີຍເຫັນຂ້ອຍໆແບບຄຸ້ນໆນະ ຊິປະມານນີ້ເລີຍທຸກຄົນນະ ແຕ່ວ່າຂ້ອຍຍັງບໍ່ຮູ້ວ່າເຂົາຈື່ຂ້ອຍແທ້ບໍ່ ເພາະວ່າບາງຄົນກະເຂົາ ຂົາຊິບໍ່ໄດ້ຈື່ໜ້າເຮົາເນາະ. ນີ້ ບາງຄົນກໍດີໃຈເຫັນຂ້ອຍ ປ້າໂຕນີ້ ຄົນດັງວະ ຄົນດັງວະ ໂອ້ຍ ຄົນດັງວະ ເອີຍ. ຜູ້ສາວແຕ່ລະຄົນກໍງາມໆ ທຸກຄົນ ແຕ່ວ່າເຮົາບໍ່ມີສິດດອກ ເຮົາບໍ່ມີບຸນວາສະໜາ ວາສະໜາເຮົາບໍ່ເຖິງທຸກຄົນ. ທາງຂຶ້ນລົງເນາະ ເພາະວ່າບ່ອນນີ້ນະ ຖ້າເຂົາມາຈາກຄັນຝາຍ ເຂົາຈະຂຶ້ນທາງນີ້ແຫຼະທຸກຄົນ ລົງທາງນີ້ແຫຼະທຸກຄົນເອີຍ. ໄປຢູ່ວົງລາຊະວົງກໍທາງນີ້ແຫຼະທຸກຄົນເອີຍ. ແຕ່ວ່າຕອນນີ້ເຮົາກໍຍັງໄປຫາຖ່າຍຄົນແຕ່ລະຄົນເນາະ ແຕ່ວ່າຕອນນີ້ອ້າຍຄົນນີ້ກໍເພິ່ນຊິກັບແລ້ວເນາະທຸກຄົນເນາະ. ຄືເພິ່ນກັບກໍເຮົາໄປຄົນດຽວອີກເນາະທຸກຄົນເນາະ. ຕອນນີ້ເຮົາກໍຊິບໍ່ມີໃຜແລ້ວໄປນຳເນາະ ແຕ່ວ່າຕອນນີ້ເຮົາໄປຄົນດຽວອີກທຸກຄົນ ເຫັນບໍ່? ປ້າ ຕີນແຕ່ລະຄົນນະທຸກຄົນເນາະ ເຫັນວ່າບັນຍາກາດ ແຕ່ວ່າເສຍດາຍທີ່ທາງມັນມີຕົມເນາະທຸກຄົນເນາະ. ນີ້ມີຕົມມີໜອງຕາມທາງນະ ປ້າໂຕ ທຸກຄົນ ເບິ່ງນີ້ ເຫັນບໍ່? ຖ້າວ່າເຮົາໃສ່ເກີບບູກນີ້ຖືກ ແຕ່ວ່າໃສ່ເກີບທີ່ວ່າ ອີຫຍັງວະ ເກີບທີ່ແບບມັນເທ່ໆນະ ມັນບໍ່ຢາກເໝາະກັບປານໃດນະ ເສັ້ນທາງແບບນີ້ນະທຸກຄົນເນາະ. ເຫັນບໍ່? ຂ້ອຍບອກເລີຍວ່າໂຄດຫຼາຍເລີຍທຸກຄົນ ຖ້າປະມານ 2-3 ພັນນີ້ແຫຼະທຸກຄົນ ບາງເທື່ອກວ່າເນາະ ເພາະວ່າຮອດໝື່ນບາງຄົນ ເພາະວ່າອັນວົງລາຊະວົງນີ້ໃຫຍ່ກໍໃຫຍ່ ແຕ່ວ່າເຕັມເລີຍທຸກຄົນ ໄວລຸ້ນໄປກິນເບຍຢູ່ຫັ້ນນະ ປ້າໂຕ ຜູ້ຂາຍເບຍນະ ຈົນຂາຍແບບຂາຍດີແຮງທຸກຄົນ ຂາຍນ້ຳກ້ອນອີຫຍັງກະເບິດໄວເນາະ ຂາຍດີແຮງ ຂາຍສະຕິງກະເບິດໄວເນາະ ເພາະວ່າພອນໄປກິນເບຍຢູ່ຫັ້ນເນາະ ພອນຖາມມີນ້ຳກ້ອນບໍ່ ເຂົາວ່າເບິດແລ້ວເດີ ມີສະຕິງບໍ່ ເຂົາວ່າເບິດແລ້ວເດີ ປ້າ ຂາຍດີປານນີ້ເນາະ ເພາະວ່າຄົນມາແຮງນະ ຄືມື້ວັນທີ 29 ເນາະ ຄົນກໍບໍ່ໄດ້ມາຫຼາຍປານນີ້ໃດ ແຕ່ວ່າມື້ນີ້ນະ ຂ້ອຍບອກເລີຍວ່າຂາຍດີແນ່ນອນເນາະ ເພາະວ່າຄົນມາຫຼາຍນະ ບໍ່ວ່າຈຸຂາຍເຄື່ອງອີ່ຫຍັງຕ່າງໆ ຂາຍປະເພດເຄື່ອງນຸ່ງບໍ່ ຂາຍເກີບບໍ່ ຂາຍກະເປົາບໍ່ ອີ່ຫຍັງນະ ປ້າ ຂາຍດີແນ່ນອນເນາະ ເພາະວ່າຄົນມາຫຼາຍອີ່ຫຼີທຸກຄົນ. ສຳລັບຄົນທີ່ມີເງິນນະ ເຂົາຈະຊື້ເນາະ. ນີ້ຜູ້ສາວທຸກຄົນ ປ້າ ຕຸກຜູ້ສາວມາແຕ່ວົງແລ້ວທຸກຄົນ ແຕ່ວ່າຕອນນີ້ເຮົາຍັງບໍ່ໄດ້ເຂົ້າໃນພຸ້ນເນາະ ເພາະວ່າຖ້າວ່າເຮົາຈະເຂົ້າໃນນີ້ ເຮົາຕ້ອງມີໝູ່ແນ່ເນາະ ແຕ່ວ່າເຮົາບໍ່ມີໝູ່ນີ້ນະ ວ່າຊິກິນເບຍກັນ ແຕ່ວ່າມາຄົນດຽວເນາະທຸກຄົນເນາະ. ນີ້ຕອນນີ້ເຮົາຢູ່ນອກ ເຮົາຖ່າຍແຕ່ໜ້າເວທີເນາະ ມັນໃກ້ໆກັບໜ້າເວທີນີ້ແຫຼະທຸກຄົນເອີຍ. ນີ້ເຫັນບໍ່ ຄົນນະເຕັມວົງທຸກຄົນ ພຸ້ນ ບັກກວ້າງໆວົງນີ້ນະ ປະມານ 50 ຄູນ 50 ນີ້ ປ້າ ທຸກຄົນ. ນີ້ຕອນນີ້ເຮົາກໍຢູ່ບ່ອນໜ້າເວທີ ຫຼືວ່າບ່ອນວົງເນາະ ແຕ່ວ່າໜ້າເວທີເຮົາກໍຍັງບໍ່ໄດ້ໄປຢູ່ຫັ້ນໃດ ເພາະວ່າຄົນມັນຫຼາຍທຸກຄົນ. ແຕ່ວ່າແທ້ຈິງແລ້ວຂ້ອຍກໍຢາກຖ່າຍນັກຮ້ອງທີ່ຮ້ອງເພງເນາະ ແຕ່ວ່າຕອນນີ້ນະຄົນມັນຫຼາຍວ່າ ປ້າ ຕອນນີ້ຄົນກຳລັງເຂົ້າເນາະ ຍັງບໍ່ໄດ້ມາເບິດໃດທຸກຄົນເອີຍ. ຖ້າວ່າເຂົາເຂົ້າເບິດຈົນເຕັມໂຕນີ້ເລີຍທຸກຄົນ ເຕັມວົງນີ້ເລີຍເນາະ ເພາະວ່າຄົນບາງຄົນກໍກິນເບຍ ແຕ່ບາງຄົນກໍບໍ່ໄດ້ກິນເບຍເນາະ ບາງຄົນກໍມີເງິນແຕ່ບໍ່ມັກເບຍກໍມີເນາະທຸກຄົນເນາະ. ຄືຂ້ອຍຄົນໜຶ່ງທີ່ວ່າຖາມໝູ່ຄົນໜຶ່ງເນາະ ທີ່ວ່າໄປກິນເບຍ ລາວວ່າຂ້ອຍບໍ່ເຄີຍກິນເບຍ ກິນເຫຼົ້າເດ້ ບໍ່ເຄີຍກິນເຫຼົ້າ. ອ້າວ ອີຫຍັງກໍເຈົ້າເຄີຍກິນ ບໍ່ໄດ້ກິນເບິດ. ໂອ້ ລາວເປັນຄົນດີແຮງທຸກຄົນ ແຕ່ຄືເຮົາກໍເປັນຄົນດີຄືກັນ ແຕ່ວ່າມັກສິ່ງນີ້ເນາະທຸກຄົນເນາະ. ຄຳວ່າເລື່ອງຢາເສບຕິດນີ້ບໍ່ ເຮົາກໍບໍ່ໄດ້ລອງເນາະ ແຕ່ບໍ່ໄດ້ເຮັດເນາະ ແຕ່ວ່າເບຍເຫຼົ້ານີ້ ເຫຼົ້າບໍ່ໄດ້ປານໃດ ແຕ່ວ່າເບຍນີ້ເຮົາມັກອັນນີ້ທຸກຄົນ ມັກກໍບໍ່ໄດ້ກິນແບບໃຫ້ມັນເມົານະ ກິນພໍດີມ່ວນທຸກຄົນເນາະ. ນີ້ ຕອນນີ້ກໍຄືແບບເຮົາກິນກັບຈຸໝູ່ໆ ທີ່ພຸ້ນມາແຕ່ເມືອງຊົນພຸ້ນເດ້ ພາກັນກິນເບຍ ພາກັນເຕັ້ນທຸກຄົນ. ຕອນນີ້ເຮົາກໍຮູ້ສຶກແບບເມົາໆ ເມົາບໍ່ເມົາເຮົາກໍມາເຕັ້ນຕະຫຼອດນະ ເຮົາເປັນຄົນສາຍເຕັ້ນຢູ່ແລ້ວເນາະ ເຖິງບໍ່ເມົາຫຼືບໍ່ເມົາ ເຮົາມັກເຕັ້ນເນາະ ໃນເລື່ອງນີ້ນະ ຄືໝູ່ທຸກຄົນ ແລ້ວກໍພາກັນເຕັ້ນເນາະທຸກຄົນເນາະ. ນີ້ເລີຍ ປ້າ ທ່າເຕັ້ນແບບມັນແປກໆວ່າ ທ່າເຕັ້ນນີ້ ປ້າ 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 ໂອ້ຍ ເຈາະ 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 ເອີຍ ທຸກຄົນ ນີ້ກະ ນີ້ໝູ່ເຮົາຄົນນີ້ອີກ ກະມາຈາກເມືອງຊົນຄືກັນ ປິວ ປິວ ປິວ. ຫຼັງຈາກເປັນນີ້ກະຄືໂຕະທີສອງນະ ໝູ່ໃໝ່ອີກໄດ໋ທຸກຄົນ. ນີ້ຄືໝູ່ບ້ານກະຕືບ ບ້ານກະຕືບເມືອງພີນເນາະ. ນີ້ເນາະ ສີ່ຄົນເຂົ້າເນາະ ຫ້າຄົນກັບເຮົາເນາະ ເພາະວ່າເຮົາອັນບໍ່ມີໝູ່ ເຮົາກະໄປຕູດນຳເຂົາເນາະທຸກຄົນເນາະ. ບ່ອນໃດທີ່ວ່າເຂົາວ່າ ໄປກິນນັ້ນອ້າຍ ເຮົາກະບໍ່ໄດ້ອອກຫຍັງ ອອກແຕ່ສະຕິງເນາະ ສະຕິງກະເຮົາກິນກ່ອນຢູ່ແລ້ວເນາະ. ແຕ່ວ່າຕອນນີ້ເຮົາກະຢູ່ບ່ອນບ້ານກະຕືບເນາະ. ຕອນນີ້ກະກິນຕໍ່ພີ່ນ້ອງ ຍົກ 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 ໂທດ. ຫຼັງຈາກນີ້ເຮົາກິນ ເຮົາກະຍົກອີກແລ້ວທຸກຄົນ ເຕັ້ນໄປເນາະ ຍັງບໍ່ໄດ້ຍົກເທື່ອເນາະ ເຕັ້ນ ເພາະວ່າເຮົາເປັນຄົນມັກເຕັ້ນຢູ່ແລ້ວທຸກຄົນ. ແຕ່ຫຼັງຈາກນີ້ກະເມືອແລ້ວທຸກຄົນ ພໍຮອດບັນຍາກາດທີ່ວ່າຮອດໂມງເຮົາແລ້ວເນາະທຸກຄົນເນາະ. ຕອນນີ້ກະ 2 ໂມງແລ້ວໃດ໋ ເພາະວ່າຄົນກະຍັງຫຼາຍຢູ່ໃນວົງເນາະ ແຕ່ວ່າເຮົາກະບໍ່ມີເງິນແລ້ວກະກິນອີ່ມແລ້ວເນາະ ກິນຫຼາຍກະຮາກອີກເນາະ ກິນອີ່ມແລ້ວກະກິນອີກ ກິນອີກ. ຕອນນີ້ເຮົາກະບໍ່ມີມືກ້ອງ ເປັນໃຫ້ມືກ້ອງເນາະ ເອງນີ້ແຫຼະທຸກຄົນ. ແຕ່ວ່າຕອນນີ້ເຮົາກຳລັງເມືອເນາະທຸກຄົນເນາະ ແຕ່ວ່າເມືອກັບໝູ່ບ້ານກະຕືບບໍ ບ້ານກະຕືບບໍ. ແຕ່ວ່າເສັ້ນທາງຍ່າງເມືອທຸກຄົນເບິ່ງນະ ຂີ້ຕົມຕິດຕີນ ປ້າ ທຸກຄົນ ບໍ່ແມ່ນວ່າຕີນເຮົາ ຕີນຜູ້ສາວກະຕິດຄືກັນ ເບິ່ງທຸກຄົນ ເຕັມອາຍະເລີຍວ່າ. ມື້ນີ້ນະ ເປັນມື້ທີ່ວ່າຝົນຕົກເນາະທຸກຄົນ ມັນເຮັດໃຫ້ເປິເປື້ອນເນາະ. ປ້າ ເທີອິດສາໝູ່ມີຜູ້ສາວເດ້ເນາະ. ມື້ເຊົ້ານະ ມີແຕ່ຜູ້ສາວເມົາໆໄດ້ຢູ່ແຖວນີ້ແຫຼະທຸກຄົນເດີ. ແຕ່ວ່າຫຼັງຈາກນີ້ເຮົາກໍເຕັ້ນຄືເກົ່າເນາະທຸກຄົນເນາະ ເຮົາມັກສາຍເຕັ້ນຢູ່ແລ້ວ. ດອກອອກດອກເອກດອກເອກດອກເອກ ຊົ່ວແລ້ວບໍ່ຈັກເພງຫຍັງ ຈັກເພງຫຍັງ ເຮົາກໍເຕັ້ນໄປເຕັ້ນມາແລ້ວທຸກຄົນເອີຍ. ຫຼັງຈາກທີ່ວ່າເຕັ້ນໄປແລ້ວເນາະ ເຮົາກໍເມືອຄືກັນທຸກຄົນ. ແຕ່ວ່າເຫັນຜູ້ສາວນີ້ກໍເມືອນຳຜູ້ສາວເນາະ ຜູ້ສາວບ້ານອີ່ຫຍັງກໍເອີ້ນວ່າ ຜູ້ສາວບ້ານເລົ່າເນາະ ບ້ານເລົ່າ ເຮົາບໍ່ຮູ້ກັນລະ ເຂດເມືອງພີນນີ້ແຫຼະທຸກຄົນເດີ. ແຕ່ວ່າເຮົານະເຂດຄົນເມືອງນອງເນາະ ເຮົາບໍ່ຮູ້ຈັກນຳເຂົາເນາະ ຖາມບ້ານເລົ່າ ບ້ານເລົ່າເຮົາບໍ່ຈັກເນາະ. ນີ້ຜູ້ສາວມີແຕ່ຄົນເມົານະ ແຕ່ວ່າເຮົາບໍ່ສາມາດເຮັດຫຍັງໄດ້ດອກ ເພາະວ່າເຮົາກະບໍ່ແມ່ນເປັນແຟນເຂົາເນາະ ບໍ່ມີວາສະໜາທີ່ໄດ້ຈັບເຂົາດອກ. ໄດ້ແຕ່ເບິ່ງນີ້ແຫຼະທຸກຄົນເດີ. ຫຼັງຈາກນີ້ເຮົາກໍເມືອແລ້ວທຸກຄົນ. ນີ້ບັນຍາກາດຕອນເມືອນະ ມັນຈະເປັນປະມານນີ້ແຫຼະທຸກຄົນ. ແຕ່ຜູ້ສາວກໍຍັງເຕັ້ນຢູ່ ອອກແຢກ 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 ປາໂທ້ທຸກຄົນ ເປັນຕາຈັບແຮງທຸກຄົນ. ແຕ່ວ່າເຮົາບໍ່ມີ ຈັບບໍ່ໄດ້ດອກທຸກຄົນເອີຍ ບໍ່ແມ່ນແຟນເຮົາເນາະ. ເອີຍ ແລະຄລິບຂອງພອນກໍມີແຕ່ສ່ຳນີ້ເດີທຸກຄົນ ໃນການໄປຫຼິ້ນບຸນເຊທະໝວກ. ບາຍບາຍ.